ລ່າສຸດພີ່ນ້ອງ ລ່າສຸດ ຕົກລົງລ່າສຸດນີ້ ຟັງທີ່ເຈ້ເຈົ້າຂອງໂຮງແຮມເພິ່ນສຳພາດນີ້ເນາະພີ່ນ້ອງ ຕົກລົງນີ້ເຮົາຊິສົງສານອີ່ຕົນຜູ້ໃຫຍ່ ຫຼືວ່າສົງສານຜູ້ສາວສ່ຳນ້ອຍກັນແນ່ພີ່ນ້ອງເອີຍ ບາດນີ້ເນາະ. ຄຸຍໄປຄຸຍມາ ສຳພາດໄປສຳພາດມາ ຮູ້ສຶກວ່າຊິມີເງື່ອນງຳແລ້ວເດ້ພີ່ນ້ອງເອີຍ ບາດນີ້ເນາະ. ເຈົ້າຂອງໂຮງແຮມສຳພາດວ່າເປັນຫ່ວງ ຫຼາຍຄົນກໍຫ້າມເຈົ້າຢູ່ບໍ່ ລາວກໍວ່າຫ້າມ. ເຈົ້າຂອງໂຮງແຮມຖາມວ່າ ເອົາ ລູກເຕົ້າເຈົ້າເດ ເພິ່ນບໍ່ຫ່ວງເຈົ້າບໍ່? ບໍ່ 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 ບໍ່ຫ່ວງ ເພິ່ນມີຄອບມີຄົວໄປແລ້ວ ລາວວ່າ. ຂ້ອຍປະໄວ້ຢູ່ອາເມລິກາເບິດ ລາວວ່າ. ແລະມີບັນທັດໜຶ່ງລາວຫຼຸດອອກມາພີ່ນ້ອງ ເມຍຂ້ອຍກໍຖິ້ມໄວ້ຢູ່ອາເມລິກາເບິດ ລາວວ່າ. ເອົ້າ ໝາຍເຖິງວ່າເມຍເກົ່ານະ ປະກັນແລ້ວ ລາວວ່າຈັ່ງຊີ້ພີ່ນ້ອງ. ປະກັນແລ້ວ ຕອນນີ້ຂ້ອຍກັບລາວເປັນເພື່ອນເປັນພີ່ເປັນນ້ອງກັນ ລາວວ່າ. ລາວໄຫ້ນຳຂ້ອຍ ລາວກໍເປັນຫ່ວງຂ້ອຍໄດ໋ ລາວວ່າ. ເຈົ້າຂອງໂຮງແຮມລາວວ່າ ນັ້ນເດ ເຂົາກໍເປັນຫ່ວງເຈົ້າ. ບໍ່ ທີ່ລາວໄຫ້ ລາວເປັນຫ່ວງ ລາວຢາກໄດ້ຂ້ອຍຄືນ ລາວວ່າພີ່ນ້ອງ. ລາວໄຫ້ ລາວຢາກໄດ້ຂ້ອຍຄືນ ລາວວ່າ. ແລະເຈົ້າຂອງໂຮງແຮມກໍຖາມວ່າ ມານີ້ຢາກເປັນຄອບເປັນຄົວບໍ່? ລາວ ໂອ້ຍ ຢາກເປັນຄອບເປັນຄົວແຫຼະ ຫານີ້ ລາວວ່າ. ຢາກເປັນຄອບເປັນຄົວ ເຈົ້າຄືເອົາແຕ່ສາວສ່ຳນ້ອຍເນາະ ພີ່ນ້ອງເນາະ. ຕາມທີ່ນັ້ນແຫຼະພີ່ນ້ອງ. ໄປເບິ່ງຄລິບນຳກັນ ບໍ່ເຊື່ອ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຢູ່ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ເວລາກະບໍ່ຫຼາຍພີ່ນ້ອງ ທຸ່ມ 2 ທຸ່ມເນາະ ເພາະວ່າມັນນອນຍາກ ນອນຍາກ ມັນອາກາດຮ້ອນພີ່ນ້ອງເອີຍເນາະ. ຫ້ອງເຊົ່າເຮົາກະຫ້ອງນ້ອຍໆ ບໍ່ມີແອພີ່ນ້ອງເອີຍ. ຢາກຕິດແອຢູ່ພີ່ນ້ອງ ແຕ່ຍັງບໍ່ມີເງິນເນາະ. ເອົາ ພີ່ນ້ອງ ປະເດັນເຮົາມື້ນີ້ຄືເກົ່າຄືເດີມ ຕູ້ຄຳລົງໄປແລ້ວຄລິບໜຶ່ງເນາະ ມີຕໍ່ອີກ EP 2 ພີ່ນ້ອງເອີຍເນາະ. ຄລິບນີ້ທາງເຈົ້າຂອງໂຮງແຮມເພິ່ນ ພີ່ນ້ອງເອີຍເນາະ ບໍ່ແມ່ນວ່າອັນນັ້ນ ເຈົ້າຂອງໂຮງແຮມເພິ່ນເດີທີ່ສຳພາດນະເນາະ. ລາວຕໍ່ໃຫ້ພີ່ນ້ອງເອີຍເນາະ ລາວສຳພາດແລະ ລາວໄດ້ຖາມລາຍລະອຽດທີ່ຊັດເຈນເນາະ ພີ່ນ້ອງເນາະ. ຂ້ອຍກໍເປັນລູກເປັນຫຼານເຈົ້າ ກະເປັນຫ່ວງລາວວ່າເນາະ. ລາວກໍວ່າ ຂໍໂທດເຖາະເນາະ ຢ່າຮ້າຍຢ່າວ່າກັນເຖາະ ຮັກມັກລາວວ່າ. ລາວວ່ານີ້ນີ້ ເປັນພະເປັນເຈົ້າໃດເວົ້າໃຫ້ງູມາຫາກັນນີ້ລາວວ່າເນາະ. ແລະຖາມນ້ອງມິນຕາວ່າເອົາບໍ່ ລາວກໍວ່າເອົາ. ຖ້າເອົາແລ້ວອ້າຍຊິຮັບລ້ຽງເນາະ. ແລະມີຊັອດໜຶ່ງພີ່ນ້ອງ ທີ່ເຈົ້າຂອງໂຮງແຮມຖາມວ່າ ທີ່ມານີ້ເປັນຊ່າງ ຢາກມາສ້າງຄອບຄົວບໍ່ ຫຼືວ່າມາຫຍັງ ຫຼືວ່າຊິຫຼິ້ນຖິ້ມໄປເລື້ອຍໆ ລາວວ່າ. ຢາກມາສ້າງຄອບຄົວນີ້ແຫຼະ ລາວວ່າ ເປັນເຮືອນເປັນຊານນີ້ແຫຼະ ລາວວ່າ. ບາດນີ້ລາວວ່າ ຫ້ວຍ ສ້າງເຮືອນເປັນຊານ ເຈົ້າຄືຊິເລືອກຫາເອົາແຕ່ 17 18 ລາວວ່າເນາະ. ລາວກໍ ໂອ້ຍ ຂໍເຖາະ ລາວວ່າ ຢ່າວ່າເຖາະ ລາວວ່າ ມັກຮັກ ລາວວ່າເນາະ ພີ່ນ້ອງເນາະ. ແລະລາວຍັງວ່າອີກນະພີ່ນ້ອງ ລາວວ່າ ທີ່ລາວເຮັດ ກ່ອນຊິເກີດດຣາມານະ ລາວຈັດງານແຕ່ງໃນບ້ານໂຄກໃຫຍ່ນະ ລາວວ່າລາວຖືກປັບໃໝອີກພີ່ນ້ອງ. ລາວຖືກທາງເທິງ ຫຼືວ່າທາງເມືອງເພິ່ນນີ້ປັບໃໝ ເຮັດເກີນຮີດເກີນຄອງ ເກີນບ້ານເກີນເມືອງ ເຮັດເກີນນະ ບໍ່ແລ້ວກັນເນາະ ເຮັດໃຫຍ່ໂພດລາວວ່າ. ໂອ້ ຖືກປັບໃໝຫຼາຍລາວວ່າ. ດຽວຕູ້ຄຳຈະພາໄປເບິ່ງຄລິບຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ແລະເຈົ້າຂອງໂຮງແຮມເຈ້ນີ້ ເພິ່ນກໍໄດ້ສຳພາດແບບລາຍລະອຽດເນາະ ພີ່ນ້ອງເນາະ ວ່າທາງອາເມລິກາລູກເຕົ້ານີ້ບໍ່ເປັນຫ່ວງເປັນຫຍັງບໍ່? ບໍ່ ລາວວ່າ ເຂົາກໍມີຄອບມີຄົວໝົດແລ້ວ ລາວວ່າ. ແຕ່ວ່າມີປະເດັນໜຶ່ງເນາະ ມີບັນທັດໜຶ່ງທີ່ຕູ້ຄຳຄິດວ່າມັນໜ້າຊິເປັນເລື່ອງຈິງນະ. ໂຕທີ່ລາວເວົ້າວ່າ ເມຍນີ້ກະຖິ້ມໄວ້ອາເມລິກາ ລາວວ່າ ລາວວ່າແນວນີ້ພີ່ນ້ອງເອີຍ. ເມຍນີ້ຖິ້ມໄວ້ອາເມລິກາ ໝາຍເຖິງວ່າປະກັນແລ້ວ ດຽວນີ້ເປັນພີ່ເປັນນ້ອງກັນ. ລາວນີ້ໄຫ້ໄດ໋ວ່າຊັ້ນ. ລາວໄຫ້ນຳຂ້ອຍ ລາວຢາກໄດ້ຂ້ອຍຄືນຫັ້ນນາ ພີ່ນ້ອງເອີຍເນາະ. ເອົາ ບໍ່ແມ່ນວ່າລາວຖິ້ມເມຍລາວໄວ້ຢູ່ພຸ້ນກັບລູກເຕົ້າແລ້ວ ລາວຕົບມາພີ້ ລາວມາຫາມ່ວນຢູ່ພີ້ບໍ່ ພີ່ນ້ອງ ຫຼືວ່າຈັ່ງໃດເນາະ? ໂອ້ ເນາະ ພີ່ນ້ອງ ຮູ້ສຶກວ່າ ແລະຍັງມີອີກເດ້ພີ່ນ້ອງ ທີ່ເພິ່ນສຳພາດ ປ່ອຍ ອຍໃຫ້ຂ້ອຍໄປຕາມພາສາຂ້ອຍຊະ ລາວວ່າ ແລ້ວແຕ່ໂຊກຊະຕາ ລາວວ່າ ຫັ້ນນະ ຂ້ອຍແລະຊິກັບເມືອວຽງ ລາວວ່າ ຢູ່ວຽງກໍບໍ່ໄດ້ອຶດຜູ້ທີ່ຊິເອົາຂ້ອຍ ລາວວ່າ ພີ່ນ້ອງ. ເອົາ ຕິດຕາມກັນໄປຍາວໆ ເບິ່ງກັນໄປຍາວໆ ພີ່ນ້ອງ. ສຸດທ້າຍແລ້ວ ຊິສົງສານຜູ້ໃດດີເນາະ? ຊິສົງສານພໍ່ໃຫຍ່ນີ້ ຫຼືຊິສົງສານຜູ້ສາວສ່ຳນ້ອຍ ພີ່ນ້ອງ? ກໍຕິດຕາມເບິ່ງເດີພີ່ນ້ອງ ເພາະວ່າຕາມທີ່ເຮົາເບິ່ງນີ້ ວິເຄາະອອກມານີ້ ເຮົາກໍບໍ່ແນ່ໃຈເນາະ ແຕ່ວ່າຕິດຕາມເບິ່ງ ສິ່ງທີ່ລາວເວົ້າມານີ້ ເປັນຈິງຫຼືປອມເນາະ. ລູກເມຍລາວນີ້ ເມຍລາວຢູ່ອາເມລິການີ້ ກໍລາວໄດ້ປະຮ້າງເປັນພີ່ເປັນນ້ອງກັນແທ້ບໍ່ເນາະ ພີ່ນ້ອງເນາະ. ເອົາ ດຽວຕູ້ຄຳຈະພາ FC ທຸກຄົນນີ້ໄປເບິ່ງ ໄປຟັງຄລິບທີ່ທາງເຈ້ເພິ່ນເຈົ້າຂອງໂຮງແຮມສຳພາດຈາກປາກລາວເອງເລີຍເນາະ. ແຕ່ຕູ້ຄຳເລົ່າໃຫ້ຟັງອາດຊິຂາດຕອນ ຂາດບັນທັດ ເລີຍຂ້າມໄປແດ່ ກະວ່າໄດ້ເດ້ເນາະ ພີ່ນ້ອງເນາະ. ໄປ ເຮົາຈະພາໄປເບິ່ງໄປຊົມນຳກັນເນາະ ແລະ ມາພິຈາລະນາເບິ່ງດູເນາະ ພີ່ນ້ອງເນາະ. ເອົາ ກ່ອນໄປກະຂອບຄຸນຂອບຄຸນ FC ຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້. ຂອບຄຸນຂອບຄຸນຫຼາຍໆເດີເນາະ ພີ່ນ້ອງເນາະ. ອັນໃດທີ່ວ່າຕູ້ຄຳເວົ້າຜິດພາດປະການໃດ ເວົ້າບໍ່ມ່ວນ ກະກາບຂໍໂທດຂໍອະໄພນຳຫຼາຍໆເນາະ. ບາງເທື່ອອາດຈະຮູ້ເທົ່າບໍ່ເຖິງການ ກະວ່າໄດ້ເນາະ ພີ່ນ້ອງເນາະ. ເອົາ ເລື່ອງນີ້ຊິອອກມາຈັ່ງໃດພີ່ນ້ອງ? ປ່ອຍໄປຕາມເວນຕາມກຳວາສະໜາລາວເນາະ. ໄປ Let's go. ເຮົາຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເຮັດມ່ວນໆມາຫັ້ນຖິ້ມ. ຄັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ເຮົາຮູ້ເຫັນເຈົ້າມາຕັ້ງແຕ່ທຳອິດເນາະ. ແມ່ນ ເຈົ້າມານີ້ເດີ ເພິ່ນມາພັກຢູ່ໂຮງແຮມຂ້ອຍນີ້. ແມ່ນ ຂ້ອຍກໍເປັນຫ່ວງ. ເພິ່ນເວົ້າວ່າ ເພິ່ນນີ້ແຫຼະ ເພິ່ນເວົ້າວ່າ ຢາກມາຫາເມຍຢູ່ພີ້. ແມ່ນ ຢາກມາແບບວ່າສ້າງຢູ່ພີ້. ແມ່ນ ພໍມີແບບວ່າຜູ້ເບິ່ງຜູ້ແຍງເນາະ. ແມ່ນ ເຮົາກໍເຖົ້າແລ້ວ. ແມ່ນ ແລ້ວເພິ່ນແຕ່ງໄປແລ້ວ ຜູ້ໄດ້ 19 ມື້. ບັດນີ້ຊິແຕ່ງອີກຜູ້ທີສອງນີ້ກໍຈັກຊິໄດ້ຈັກມື້. ແຕ່ຂ້ອຍກໍແນະນຳເພິ່ນຢູ່ວ່າ ແບບນັ້ນແບບນີ້ ແຕ່ວ່າເພິ່ນວ່າຂໍໄປຕາມໂຊກຊະຕາກ່ອນ. ໃຫ້ມັນໄປຕາມດວງກ່ອນ. ເພິ່ນກໍ ບາດນີ້ ຫັ້ນ ຜູ້ນີ້ຫັ້ນ ບັງເອີນລະກ່ຽວມາ. ມີພະມີເຈົ້າເຮັດໃຫ້ກ່ຽວມາໃສ່ກັນ. ລະຖາມລາວ ລາວກໍວ່າເອົາ. ຂ້ອຍກໍຄິດວ່າລາວຊິເອົາແຫຼະ ຂ້ອຍຈັ່ງຄ່ອຍຄິດວ່າ ຫຼາຍຄົນບອກວ່າ ຢ່າວົນກັບລາວເຖາະ. ຂ້ອຍວ່າບໍ່ໄດ້. ສ່ຳກັບຂ້ອຍຖືກສະເໜ່ແລ້ວ. ຫຼາຍຄົນກໍເຕືອນແລ້ວແມ່ນບໍ່? ໂອ້ຍ ເຕືອນ. ແຕ່ວ່າຂໍໄປຕາມໂຊກຊະຕາກ່ອນ. ຊິເອົາລາວ. ແນວໃດກໍຊິເອົາ. ເງິນເບິດໄປແລ້ວ ໝ່ອງ 30 ພັນ. ແຕ່ນີ້ຊິແຕ່ງໃໝ່. ຕົວນັ້ນບໍ່ແມ່ນແຕ່ງ. ຕົວນັ້ນນັ້ນ ແຕ່ງ. ແລ້ວເຮົາຊື້ນີ້ຊື້ນັ້ນໃຫ້. ເບິດໄປແລ້ວ ກໍບັງເອີນບາດນີ້ເຮົາກໍບໍ່ໄດ້ຊື້ອີກ. ທີ່ເລື່ອງແລ້ວໄປ ມີຕັ້ງແຕ່ຊິມາໃຫ້ຄ່າດອງ. ຄ່າດອງເທົ່າໃດ? ໃຫ້ນົມຫັ້ນຄືເກົ່າຫັ້ນລະ ເຮົາກໍຮ້ອງກໍຄືເກົ່າຫັ້ນລະ 10 ພັນໂດລາ. 10 ພັນ ແລ້ວກໍເຮັດອັນງານແຕ່ງນ້ອຍບາດນີ້ນະ. ວາງແລ້ວຫັ້ນມັນ ເຂົາໃໝເຮົາເຮັດບໍ່ຖືກຫຼັກ. ໂອ້ ໄປເຮັດໃຫຍ່ໂພດ ມັນກາຍບ້ານກາຍເມືອງ. ເຂົາຈັບບັດນີ້. ໂອ້ ເສຍຄ່າໃໝບໍ່ແມ່ນໜ້ອຍ. ແຕ່ວ່າຜູ້ນີ້ນີ້ ຄັນເວົ້າໃຫ້ຟັງ ນ້ອງຟັງກໍຢາກ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເຮັດມ່ວນໆມາຫັ້ນຖິ້ມ. ຄັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ລົມຢູ່ ຄວາມລົມນະ. ກະວ່າດຽວນີ້ຫະ ດຽວຖາມເນາະ ເຮົາກໍເປັນຜູ້ສຳພາດ ກະວ່າຊິມາຕັ້ງຫຼັກປະກັນໃນປະເທດລາວນີ້ ປະມານເທົ່າໃດພໍ່? ຈົນຕະຫຼອດຊີວິດໄປພຸ້ນລະ. ແຕ່ວ່າເຈົ້າຖືກຕົວະໄປ ຕົວະໄປ ຕົວະໄປນີ້ ມັນຈະ ໂອ້ ມົ້ງສາມຄົນລະ ຂ້ອຍກໍຊິຂຶ້ນວຽງພຸ້ນ. ມີຄົນຢູ່ວຽງຊິເອົາຂ້ອຍ ຂ້ອຍບໍ່ທັນເອົາເຂົາ. ຄ່ອຍໆມາ ລົງມາຕາມຊີວິດຂ້ອຍກ່ອນເຖາະ. ດຽວນີ້ຜູ້ທີສອງ ນ້ອງມິນຕານີ້ນະ ຊິເອົາລາວ ຮັກລາວຫຼາຍ. ຂ້ອຍຮັບລ້ຽງລາວແລ້ວ ຂ້ອຍເລີກ ຢູ່ເມການີ້ບໍ່ມີຫ່ວງແລ້ວ ລູກເຕົ້າກໍເຂົາບໍ່ຫ່ວງບໍ່ຫຍັງແລ້ວ. ໂອ້ ເຂົາໃຫຍ່ເບິດແລ້ວ ເຂົາມີຄອບມີຄົວແລ້ວ. ເມຍຂ້ອຍກໍປະຢູ່ພຸ້ນ ໄດ້ 5-6 ປີແລ້ວ ເຂົາກໍຍັງອອກຢູ່ ເຂົາກໍຫ່ວງຢູ່. ອ້າວ ກໍຫ່ວງແລ້ວ ເຮົາຜູ້ບໍ່ແມ່ນລູກແມ່ນຫຼານເຈົ້າ ເຮົາກໍຍັງຫ່ວງ. ບໍ່ ແຕ່ວ່າເມຍລາວກໍຢາກໄດ້ຄືນ ແຕ່ວ່າເຂົາບໍ່ເອົາ. ໂອ້ ເຂົາເປັນໝູ່ເປັນຄູ່ແຕ່ດົນມາແລ້ວ. ໂອ້ ບາດນີ້ຂ້ອຍກໍຖິ້ມລາວ ຂ້ອຍວ່າຊິມາຫາຄູ່ ກໍລົງມາຈັ່ງຊີ້ ແລ້ວລາວເຫັນລາວກໍໃຫ້ຄູ່ມິນຕານີ້. ເຈົ້າແບບວ່າ ໂອເຄພີ່ນ້ອງ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າເນາະ. ເປັນຈັ່ງໃດພີ່ນ້ອງ ເຈ້ເພິ່ນຜູ້ນີ້ກໍປຶ້ງເນາະ ລາວສຳພາດໄດ້ຄັກກະເລພີ່ນ້ອງເອີຍ. ລາວຖາມແບບວ່າ ຂ້ອຍກໍຜູ້ສຳພາດເນາະ ລາວກໍຂໍຖາມເນາະພີ່ນ້ອງ. ທາງອ້າຍເພິ່ນກໍຕອບແບບຊັດເຈນເນາະ. ຮັກເຮັດໄດ້ຊະ ຮັກມັກຢູ່ແລ້ວລາວວ່າ. ຂອງແນວອັນຢາກເປັນຄອບເປັນຄົວກໍຄືຊິມາເລືອກແຕ່ຜູ້ສາວ 14 15 ແທ້ລາວວ່າເນາະ. ທາງເຈ້ລາວວ່າຫັ້ນນະພີ່ນ້ອງເອີຍ. ແປັບໜຶ່ງພີ່ນ້ອງ ຂໍອະນຸຍາດກິນນ້ຳກ່ອນເນາະ ຄໍແຫ້ງ. ໂອ້ ບໍ່ມ່ວນພີ່ນ້ອງເອີຍ ຢາກຫົວເນາະ. ຈັກຊິສົງສານຜູ້ໃຫຍ່ ຈັກຊິສົງສານຜູ້ນ້ອຍບາດນີ້ພີ່ນ້ອງເອີຍ. ເອີຍ ຮ້ອນພີ່ນ້ອງເອີຍ ກິນນ້ຳເຢັນ. ຫັ້ນແຫຼະພີ່ນ້ອງເອີຍເນາະ ເບິ່ງລາວສຳພາດແລ້ວກໍຢາກຫົວ. ຟັງລາວເວົ້ານີ້ ບໍ່ໄດ້ອຶດຄົນທີ່ຊິຖ້າເອົາລາວ ລາວວ່າ. ໂອ້ ຫຼໍ່ເທ່ເນາະເອີຍ ມີເງິນພີ່ນ້ອງ ນັ້ນນີ້ເນາະ ຄົນມີເງິນນີ້ ແຕ່ພໍໃຜກະດີ້ນລົນຫາເງິນຫາຄຳ ຢາກຮັ່ງຢາກມີ ຢາກລ່ຳລວຍເນາະ. ແມ່ນຄວາມເພິ່ນເວົ້າອີ່ຫຼີພີ່ນ້ອງເອີຍເນາະ. ເງິນຍົດໃສ່ຫີນ ຫີນແຕກ ຍົດໃສ່ຫອຍ ຫອຍອ້າ ຖິ້ມໃສ່ເຫຼັກ ເຫຼັກຫັກ ຖິ້ມໃສ່ຫຍັງກະໝຸ່ນເບິດ ຖິ້ມໃສ່ປ້າຫົກກະແປນ ເງິນນີ້ເນາະ. ໂອ້ ພີ່ນ້ອງເອີຍເນາະ ຊື້ໄດ້ທຸກຢ່າງ ຖືວ່າ 98 ໄປ 98 ເງິນຊື້ໄດ້ເນາະ. ອີກ 2 ອັນເປີເຊັນນັ້ນໄປໃສເນາະ ຄືໄດ້ແຕ່ 98 ອີກ 2 ເປີເຊັນນີ້ຄືເງິນຊື້ບໍ່ໄດ້ນີ້ ເວລາ ເງິນຊື້ບໍ່ໄດ້ເວລາເນາະ ກັບຄວາມຕາຍ ເງິນຊື້ບໍ່ໄດ້ ພີ່ນ້ອງເອີຍເນາະ. ນອກນັ້ນຊື້ໄດ້ເບິດ ທຸກຄຳວ່ານະ ພີ່ນ້ອງເອີຍເນາະ. ໂອ້ຍ ມັນຊິລົ້ມພີ່ນ້ອງ. ເອົາ ອັນນີ້ເວົ້າໃນມຸມຂອງອຳນາດເງິນ ພີ່ນ້ອງເອີຍເນາະ ເພາະວ່າອ້າຍລາວກໍວ່າລາວຊິຮັບລ້ຽງຫັ້ນນະພີ່ນ້ອງ ລາວຊິຮັບລ້ຽງ. ແລະທຸກຄົນເປັນຈັ່ງໃດ ທຸກຄົນເບິ່ງແລ້ວເປັນຈັ່ງໃດເນາະ? ລອງຄອມເມັນເຂົ້າມາເບິ່ງດູ ຄິດເຫັນຈັ່ງໃດ? ມີໃຜຄິດຄືຕູ້ຄຳບໍ່ວ່າ ທີ່ລາວເວົ້າວ່າ ເມຍລາວກໍໄຫ້ຢູ່ ເປັນຫ່ວງ. ເຈ້ເຈົ້າຂອງໂຮງແຮມວ່າ ຫັ້ນເດ ຂະໜາດຂ້ອຍບໍ່ແມ່ນລູກແມ່ນຫຼານ ຂ້ອຍກໍຍັງເປັນຫ່ວງເຈົ້າ. ມີຄົນເຕືອນເຈົ້າຫຼາຍບໍ່? ມີ ລາວວ່າ ຫຼາຍ ລາວວ່າ. ແລ້ວລາວກໍຖືວ່າລາວຄິດໄວເຕີບໄດ໋ພີ່ນ້ອງ ລາວກໍປ່ຽນມາເລີຍວ່າ ໃຫ້ລາວຈະກັບມາຫາຂ້ອຍ ລາວຢາກໄດ້ຂ້ອຍຄືນ ລາວວ່າຫັ້ນນະພີ່ນ້ອງ. ວ່າຂ້ອຍນີ້ປະຮ້າງຢ່າກັນ ຕອນນີ້ຢູ່ກະເປັນພີ່ເປັນນ້ອງ ຂ້ອຍກໍຖິ້ມໄວ້ຢູ່ອາເມລິກາພຸ້ນ ລາວວ່າ ກັບລູກເຕົ້າ. ເອົາແຫຼະພີ່ນ້ອງເອີຍເນາະ ມັນຊັກຊິສະແໝ່ງທະແໝ່ງແດ່ເດີບາດນີ້ພີ່ນ້ອງ ຫຼັງຈາກທີ່ໄດ້ຍິນລາວເວົ້າແນວນີ້ຫັ້ນນະ. ແຕ່ຈັ່ງໃດກະຢ່າເນາະພີ່ນ້ອງເນາະ ຈັ່ງໃດກະຢ່າ ຂໍໃຫ້ລາວປະສົບຄວາມສຳເລັດຢ່າງທີ່ລາວຕັ້ງໃຈໄວ້ຊະເນາະ. ເພາະວ່ານ້ອງມິນຕານີ້ ລາວວ່າເປັນພະ ເວົ້າໃຫ້ວົນກ້ຽວມາຫາເຈີເລີຍ ລາວວ່າຮັກປານຖືກສະເໜ່ລາວດຽວນີ້ ລາວວ່າເນາະ. ແລ້ວລາວກໍຊິຈັດງານໃໝ່ນີ້ ຊິຈັດງານນ້ອຍແບບທຳມະດາ ສ່ຳບ້ານສ່ຳເມືອງ ຮີດຄອງເພິ່ນພາເຮັດ ເພາະວ່າສິ່ງຂອງທີ່ຊື້ໄປກະຖືວ່າຊື້ໝົດແລ້ວ ລາວວ່າຫຍັງປະມານນີ້ນະ ຖືວ່າໃຫ້ໝົດແລ້ວ ມີແຕ່ໄປມອບຄ່າດອງ 10 ພັນຫຼຽນ 10 ພັນຫຼຽນຄືເກົ່າເນາະ. ເຮັດຄືຄັ້ງຮອບແລກນີ້ບໍ່ໄດ້ ລາວວ່າ ບໍ່ໄດ້ ຂ້ອຍຖືກປັບໃໝ ລາວວ່າ ຖືກປັບໃໝໝົດຫຼາຍເຕີບ ລາວວ່າພີ່ນ້ອງ. ເອົ້າ ຖືກປັບໃໝອີ່ຫຼີບໍ່ພີ່ນ້ອງເນາະ? ຄິດວ່າຈັ່ງໃດ? FC ຄິດວ່າຈັ່ງໃດ? ລາວຖືກປັບໃໝໄດ໋ ລາວເຮັດອັນງານຢູ່ບ້ານໂຄກບາງໜຶ່ງນີ້ນະ ແຕ່ກະມັນໃຫຍ່ອີ່ຫຼີພີ່ນ້ອງເອີຍເນາະ. ແຕ່ເວົ້າຕາມຫຼັກການນີ້ ປັບໃໝບໍ່ໄດ້ ເຮົາບໍ່ຮູ້ເນາະ ແຕ່ວ່າໃນເມືອງເຂົາຈັດນີ້ກະໃຫຍ່ກໍມີເດ້ ງານແຕ່ງຍິ່ງໃຫຍ່ກໍມີຄືກັນ ແຕ່ອັນນີ້ເຮັດເກີນແບບໃດເຮົາບໍ່ຮູ້ເນາະ ລາວວ່າຖືວ່າຖືກປັບໃໝນະພີ່ນ້ອງ ຕ້ອງຖືກປັບໃໝນີ້ ແລະ ຮອບນີ້ນີ້ ລາວຊິຍື່ນຄ່າດອງ ແລ້ວກໍເຮັດງານນ້ອຍພໍ ລາວວ່າ. ເອົ້າ ເບິ່ງວ່າຊິຢູ່ໄດ້ຈັກມື້ ລາວວ່າເນາະ ທາງອັນເຈົ້າຂອງໂຮງແຮມນະ ເຈ້ນະ ເບິ່ງວ່າຊິໄດ້ຢູ່ຈັກມື້ ຄົນກ່ອນນັ້ນ 19 ມື້ ລາວວ່າເນາະ. ລາວວ່າເຫັນເຈົ້າຕັ້ງແຕ່ມື້ແລກເຈົ້າມາຢູ່ບ້ານພັກຂ້ອຍ ກໍເປັນຫ່ວງເຈົ້າ ລາວວ່າຫັ້ນນະພີ່ນ້ອງ. ແລ້ວກໍເບິ່ງວ່າຜູ້ນີ້ຊິຢູ່ໄດ້ຈັກມື້ ລາວວ່າ. ແລ້ວກໍຖາມເຈົ້າແດ່ວ່າເຈົ້າຊິຫຼິ້ນຊິຖິ້ມແບບນີ້ບໍ່ ລາວວ່າ. ຢາກສ້າງຄອບຄົວບໍ່ທີ່ມານີ້ ລາວວ່າ. ໂອ້ ຢາກເປັນຄອບເປັນຄົວ ຢາກເປັນເຮືອນເປັນຊານນີ້ແຫຼະ ລາວວ່າພີ່ນ້ອງ. ຢາກເປັນເຮືອນເປັນຊານ ເຈົ້າຄືເລືອກແຕ່ 17 18 FC ເນາະ ຫຼືວ່າຄົນທີ່ຕິດຕາມນະ ກະຄອມເມັນວ່າ ໂອ້ຍ ພໍ່ໃຫຍ່ເອີຍ ພໍ່ໃຫຍ່ຕູ້ຄຳເອີຍ ບໍ່ວ່າຢູ່ໄທຢູ່ລາວ ຜູ້ເຖົ້າກໍມັກຜູ້ສາວສ່ຳນ້ອຍ ພີ່ນ້ອງເອີຍເນາະ. ນີ້ແຫຼະເຂົາວ່າຜູ້ຊາຍເນີ້ຍໄປ ປັນຄົນຮັກຈິງ ຮັກດຽວໃຈດຽວ ບໍ່ຄືຜູ້ຍິງໃດພີ່ນ້ອງ 35 36 ເລີ່ມປ່ຽນ ແຕ່ຜູ້ຊາຍນີ້ຮັກຈິງ ຮັກແທ້ຄືເກົ່າ ຮັກແທ້ ຮັກ ຊິວ່າຈັ່ງໃດດີ ຮັກຄືເກົ່ານະ ຮັກບໍ່ນັ້ນ ຄືຈັ່ງຊີ້ແຫຼະ ອາຍຸລາວຊິ 30 40 ລາວກໍຮັກສາວນ້ອຍຄືເກົ່າ ລາວກໍຮັກອັນນີ້ຄືເກົ່າ ພີ່ນ້ອງເອີຍເນາະ. ຊິແມ່ນຄວາມເພິ່ນເວົ້າໄປຈັກເນາະ ແມ່ນພີ່ນ້ອງເອີຍເນາະ. ເຫັນຜູ້ສາວສາວນ້ອຍຊຸມື້ນີ້ຂຶ້ນໃໝ່ປູລູປະລອຍຢູ່ ໂອ້ຍເນາະ ມັກໄປເລື້ອຍໆ ເຫັນໄປເລື້ອຍ ແຮ່ງບໍ່ສຸດບໍ່ສິ້ນແຫຼະພີ່ນ້ອງເນາະ. ລາງເທື່ອໄປສົມມຸດເນາະ ໄປຢູ່ກັບນ້ອງມິນຕາແລ້ວ ນ້ອງມິນຕາກໍເລີ່ມອາຍຸຫຼາຍຂຶ້ນ ຫຼາຍຂຶ້ນແລ້ວ ບໍ່ແມ່ນຜູ້ສາວສາວນ້ອຍແລ້ວ ລາວກໍຊິເຫັນໃໝ່ ລາວຊິບໍ່ເອົາອີກບໍ່ຊັ້ນເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຢ່າເນາະ ມີແຕ່ວ່າຕິດຕາມວ່າຜູ້ນີ້ນີ້ ລາວຊິຢູ່ໄດ້ຈັກມື້ ລາວຢູ່ໄດ້ຈັກມື້ເນາະ. ຄົນນັ້ນນະ ຄົນບ້ານຕຸຄຳນະ 19 ມື້ ຜູ້ນີ້ນີ້ຈັກມື້ເຮົາກໍລໍຕິດຕາມ ແຕ່ວ່າຕາມທີ່ລາວເວົ້ານີ້ ຄຸຍກັນແລ້ວລາວວ່າ ຖາມແລ້ວ ຮັບລ້ຽງ ລາວຊິຮັບລ້ຽງ ຢູ່ນຳກັນ. ໂອ້ ຮັກອີ່ຫຼີລາວ ຮັກ ຮັກພີ່ນ້ອງເອີຍລາວວ່າ ຢ່າພາວ່າເຂົາຮ້າຍກັນເທາະລາວວ່າ ພີ່ນ້ອງ. FC ວ່າ ປ່ອຍລາວໄປເຖາະ ຕຸຄຳເອີຍ ວ່າຊັ້ນ. ເອົ້າ ມີແຕ່ປ່ອຍແຫຼະພີ່ນ້ອງເອີຍເນາະ ເພາະວ່າມັນກໍບໍ່ໄດ້ມີແຕ່ຕຸຄຳໃດທີ່ຄິດຢາກຫ້າມລາວເນາະ. ທຸກຄົນນະພີ່ນ້ອງ ທຸກຄົນທີ່ຮູ້ຈັກລາວນີ້ຫ້າມເບິດ. ລາວຊ່າງຂ້ອຍເທາະ ປ່ອຍໄປຕາມເວນຕາມກຳ ຕາມບຸນວາດສະໜາດວງຊະຕາຂ້ອຍເທາະ ລາວວ່າ. ຖ້າວ່າມັນຊິນັ້ນກໍ ຂ້ອຍກໍກັບໄປຢູ່ວຽງ ຢູ່ວຽງກໍມີຜູ້ຖ້າເອົາຂ້ອຍຢູ່ ລາວວ່າ. ລາວເວົ້າຫັ້ນນະ ມີຜູ້ຢາກໄດ້ລາວຢູ່ວຽງ ພີ່ນ້ອງເອີຍເນາະ. ເບິ່ງເດ້ ໂອ້ໂຫ ສຸດຍອດແທ້ໆ ພີ່ນ້ອງເອີຍເນາະ ສຸດຍອດແຮງ ພີ່ນ້ອງເອີຍ. ມີແຕ່ວ່າເປັນກຳລັງໃຈໃຫ້ ຂໍໃຫ້ຜູ້ໃຫຍ່ສູ້ໆ ຂໍໃຫ້ລາວມີຜົນປະສົບຄວາມສຳເລັດ ສິ່ງທີ່ລາວຫວັງປາດຖະໜາເນາະ. ພໍເຮົາເລີ່ມຕິດຕາມລາວນີ້ ເຮົາເລີ່ມເບິ່ງການເວົ້າການຈາລາວນີ້ ຖ້າເຮົາໄດ້ໃກ້ຊິດແລ້ວນີ້ ເຮົາຊິຮູ້ເລີຍວ່າລາວເປັນຄົນແນວໃດເນາະ ພີ່ນ້ອງເນາະ. ຂະນະນີ້ເຮົາກໍຍັງເລີ່ມຮູ້ແລ້ວ ຕຸຄຳເອງກໍຍັງເລີ່ມຄິດວ່າມັນບໍ່ທຳມະດາເລີຍນະ ລາວນີ້ເນາະ ພີ່ນ້ອງ. ເລີ່ມຄິດວ່າ ຈັກຊິເຊື່ອ ຊິອີ່ຕົນຜູ້ໃຫຍ່ຫຼືຜູ້ນ້ອຍເນາະ ຊິອີ່ຕົນຜູ້ສາວສາວນ້ອຍ ຫຼືຊິອີ່ຕົນຜູ້ໃຫຍ່ດີ ພີ່ນ້ອງເອີຍເນາະ. ຄິດເຫັນຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ. ຈັກຊິເຈີຫຼ່ຽມຜູ້ໃຫຍ່ ຫຼ່ຽມຜູ້ໃຫຍ່ກໍບໍ່ທຳມະດາບາດນີ້ ໄປເຈີຫຼ່ຽມເດັກນ້ອຍ ກໍເປັນແນວນີ້ແຫຼະ. ແຕ່ວ່າເຈີຫຼ່ຽມຜູ້ໃດຫຼ່ຽມແດ່ກໍ ຜູ້ໃຫຍ່ກໍຈຸກຄືກັນລະໄປເນາະ. ໃນມຸມມອງຂອງຕຸຄຳຫັ້ນນະ ຖ້າວ່າລູກເຕົ້າລາວເບິ່ງຢູ່ເດ້ເນາະ ສົມມຸດວ່າລູກເຕົ້າລາວເບິ່ງຢູ່ນີ້ ຕຸຄຳເຊື່ອວ່າລູກເຕົ້າລາວກໍຕ້ອງໂທມາຫາລາວ ເພື່ອຫຍັງ? ເພື່ອໃຫ້ລາວຢຸດ ໃຫ້ລາວພໍຊະເນາະ. ອາຍຸເຮົາກໍຫຼາຍແລ້ວ ສົມມຸດວ່າເງິນຄຳທີ່ຫາມາໄດ້ນີ້ ມັນເບິດກ່ອນເຮົາສິ້ນອາຍຸໄຂເດ້ຊະພີ່ນ້ອງ ມັນເວົ້າບໍ່ໄດ້ເດ້ເນາະ. ເຮົາບໍ່ຮູ້ມື້ເຮົາຊິຕາຍເດ້ພີ່ນ້ອງ ແມ່ນບໍ່? ຫຼາຍຄົນກໍ ໂອ້ ພີ່ນ້ອງເອີຍເນາະ ກໍຄືທຸກຄົນເຫັນນັ້ນແຫຼະ ຄືທຸກຄົນເຫັນນັ້ນແຫຼະ ເບິ່ງໃນຄລິບນະ ຢາກຫົວພີ່ນ້ອງເອີຍເນາະ. ຈັກຊິຢາກອີບາບຜູ້ນ້ອຍ ຈັກຊິສົງສານຜູ້ໃຫຍ່ ມັນພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດກະປະມານນີ້ພີ່ນ້ອງເອີຍເນາະ. ຕຸຄຳກະໄດ້ຂໍຕົວຈົບຄລິບ ອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ຂໍຂອບບຸນຂອບຄຸນຫຼາຍໆເດີເນາະ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕຸຄຳ. ຂອບບຸນຂອບຄຸນຫຼາຍໆເນາະ. ແລະ ທີ່ສຳຄັນພີ່ນ້ອງເອີຍເນາະ ກະກົດເບິ່ງໂຄສະນາ ບໍ່ກົດຂ້າມໃຫ້ຕູ້ຄຳແດ່ເນາະ ເພື່ອມີລາຍໄດ້ຈາກໂຄສະນາ ຫຼື ຍອດວິວເລັກໆນ້ອຍໆ ພໍໄດ້ມາຊື້ແອຕິດຫ້ອງນີ້ນະພີ່ນ້ອງ. ມັນຮ້ອນ ຮ້ອນເກີນແຫຼະພີ່ນ້ອງເອີຍ ຮ້ອນ ຮ້ອນ ຮ້ອນແບບ ໂອ້ຍ ແຕ່ລະມື້ນີ້ທາແປ້ງ ອາບແປ້ງນອນພີ່ນ້ອງ ເພາະວ່າມັນຮ້ອນ. ໄປເຂົ້າເຊເວັ່ນ ປ້າ ນີ້ແຫຼະເນາະ ຍົກຕົວຢ່າງນະລົກກັບສະຫວັນໄດ້ເລີຍພີ່ນ້ອງເອີຍເນາະ. ເຂົ້າເຊເວັ່ນ ຊ່ຳຂຶ້ນສະຫວັນຊັ້ນເຈັດພີ່ນ້ອງ ເຢັນເນາະ ພໍມາຫ້ອງໂລດຮ້ອນ ຜູ້ເທິງ ຢູ່ຊັ້ນເທິງແຮ່ງຮ້ອນພີ່ນ້ອງເອີຍເນາະ ດ້ວຍຄວາມທີ່ວ່າຊັ້ນລົມ ແຕ່ໜ້າຝົນນີ້ບໍ່ຮ້ອນ ໜ້າຝົນຢາກໜາວ ເພາະວ່າທາງລ່າງນີ້ມັນຊິເປັນນ້ຳເດ້ ທາງລ່າງນີ້ເປັນນ້ຳຢູ່ໃຕ້ພື້ນ ເພິ່ນຊິລ້ຽງຕະພາບລ້ຽງຫຍັງຫຼາຍຢູ່ເທິງພື້ນນີ້ ກໍເຢັນ. ອັນນີ້ກໍຊ່ຳບໍ່ມີນ້ຳທາງພື້ນ ຍັງວ່າແຮ່ງຮ້ອນກວ່ານີ້ໄປຈັກເນາະພີ່ນ້ອງ. ເອົາ ພີ່ນ້ອງ ໃຫ້ເວົ້າໃຫ້ຍາວ ໂອເຄເນາະ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.